ເອົາ ສະບາຍດີເນາະ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ຕອນນີ້ເຮົາກໍມາຢູ່ໃນງານສົບປ້າສອນເນາະ ທີ່ເພິ່ນໄດ້ເສຍຊີວິດລົງເນາະ ພີ່ນ້ອງເນາະ ດ້ວຍພະຍາດຜູ້ກ່ຽວເອງເນາະ. ຕອນນີ້ກໍຍາດຕິພີ່ນ້ອງເພິ່ນກໍມາຫຼາຍເດ້ພີ່ນ້ອງ ຕຽມສົ່ງສະການເພິ່ນມື້ສຸດທ້າຍພີ່ນ້ອງເນາະ. ເອົາ ບັດນີ້ກໍໄດ້ເວລາແລ້ວເນາະພີ່ນ້ອງເນາະ ຊິຕຽມເຄື່ອນຍ້າຍສົບແລ້ວພີ່ນ້ອງເນາະ. ຕອນນີ້ກະກຳລັງເຄື່ອນສົບຂຶ້ນລົດເນາະພີ່ນ້ອງ ເພື່ອແຫ່ໄປຊາປະນະກິດສົບຢູ່ປ່າຊ້າຫຼວງເນາະພີ່ນ້ອງເນາະ. ຕອນນີ້ກະກຳລັງເຄື່ອນສົບຂຶ້ນລົດຢູ່ພີ່ນ້ອງ. ເອົາ ບັດນີ້ກະໄດ້ເວລາແຫ່ສົບໄປປ່າຊ້າຫຼວງແລ້ວເນາະ ພໍ່ແມ່ພີ່ນ້ອງເນາະ. ຕອນນີ້ກະກຳລັງເຄື່ອນສົບເພິ່ນໄປປ່າຊ້າຫຼວງເນາະພີ່ນ້ອງເນາະ ໄປຊາປະນະກິດສົບຢູ່ປ່າຊ້າຫຼວງເນາະພີ່ນ້ອງເນາະ. ກະໄດ້ຮອດປ່າຊ້າຫຼວງແລ້ວເນາະພີ່ນ້ອງເນາະ. ຕອນນີ້ກະກຳລັງລ້ຽວເຂົ້າປ່າຊ້າຫຼວງພີ່ນ້ອງ. ຖ້າເຖິງສຸກແລ້ວ ໃຫ້ມີຄວາມສຸກຍິ່ງໆ ເຂົ້າສູ່ພະນິບພານໃນອະນາຄົດ. ສົ່ງສະການມື້ນີ້ກະຫຼາຍສົບຢູ່ເດ້ພີ່ນ້ອງເດ້ ເພິ່ນມີໝູ່ມີຄູ່ໄປນຳ ເພິ່ນບໍ່ໄດ້ໄປຜູ້ດຽວເດ້ພີ່ນ້ອງເດ້. ເອົາທີ່ລ້າງໜ້າກ່ອນ. ຕອນນີ້ກະລູກຊາຍເພິ່ນຊິເອົານ້ຳມະພ້າວລ້າງສົບເນາະພີ່ນ້ອງເນາະ ເປັນຄັ້ງສຸດທ້າຍ ໃຫ້ແມ່ເພິ່ນຂຶ້ນສະຫວັນຊັ້ນຟ້າເນາະພີ່ນ້ອງເນາະ. ເສຍສະຫຼະເວລາອັນມີຄ່າມາຮ່ວມໃນງານຊາປະນະກິດສົບຂອງປ້າເກີດ ໄຊຍະວົງສາ ໃນມື້ນີ້ ແລະ ກໍຂໍຂອບອົກຂອບໃຈນຳບັນດາແຂກທຸກທ່ານ ທີ່ທ່ານນັ້ນໄດ້ໃຫ້ຄວາມອົບອຸ່ນ ເອື້ອເຟື້ອຊ່ວຍເຫຼືອເບິ່ງແຍງວຽກງານທຸກໆຢ່າງ ບໍ່ວ່າຈະເປັນທາງດ້ານວັດຖຸເງິນຄຳເຫື່ອແຮງຕ່າງໆ ທີ່ທ່ານນັ້ນໄດ້ປະກອບຕໍ່ບຸນແທນຄຸນ ກໍຊິຂໍອວຍໄຊໃຫ້ພອນໃຫ້ບັນດາແຂກທຸກໆທ່ານ ກໍຈົ່ງມີແຕ່ສຸຂະພາບເຂັ້ມແຂງ ມີອາຍຸໝັ້ນຂວັນຍາວ ຂໍບັນດາແຂກທຸກໆທ່ານທີ່ມາຮ່ວມໃນງານຊາປະນະກິດສົບຂອງປ້າເກີດ ຄວາມຂອບໃຈນຳບັນດາແຂກ ກ່ອນອື່ນໝົດກໍຂໍນ້ອມນະມັດສະການພະເຖລານຸເຖລະ ຂໍເຍລະນັບຖືບັນດາແຂກທຸກໆທ່ານທີ່ເຂົ້າຮ່ວມ ນະ ສະຖານທີ່ແຫ່ງນີ້ ບັນຍາກາດເຊິ່ງເຕັມໄປດ້ວຍຄວາມໂສກເສົ້າ ເມືອງຈັນທະບູລີ. ໃນປີ 1988 ເພິ່ນໄດ້ສ້າງຄອບຄົວກັບທ່ານບຸນຄຳ ໄຊຍະເພັດ. ມີບຸດຮ່ວມກັນສອງຄົນ ຍິງໜຶ່ງຄົນ. ໃນໄລຍະຜ່ານມາ ທ່ານນາງພູສອນ ໄຊຍະເພັດ ເປັນໜຶ່ງໃນຕົວແບບແມ່ທີ່ດີ. ຕອນນີ້ກະກຳລັງເທດທຳພິທີທາງສາສະໜາເນາະພີ່ນ້ອງເນາະ ໃຫ້ເພິ່ນຂຶ້ນສະຫວັນຊັ້ນຟ້າເນາະພີ່ນ້ອງເນາະ. ສົ່ງສະການມື້ນີ້ນະ ມີສີ່ສົບເດີພີ່ນ້ອງເອີຍ ຢູ່ພາກໜ້າສອງ ແລ້ວກະຢູ່ພາກນີ້ສອງ ພໍດີເປັນສີ່ສົບເດີພີ່ນ້ອງ. ເພິ່ນໄປກະເພິ່ນບໍ່ໄດ້ໄປຜູ້ດຽວເດ້ ເພິ່ນມີໝູ່ມີຄູ່ໄປນຳເດີພີ່ນ້ອງເອີຍ. ຄອບຄົວທ່ານນາງແກ້ວຕາ ໄຊຍະເພັດ, ຄອບຄົວທ່ານນາງສີວັນ ພົມມະລາດ ພ້ອມດ້ວຍລູກຫຼານ ແລະ ຍາດພີ່ນ້ອງ ຂໍນ້ອມຖວາຍສຸກແກ່ພວກຂ້ານ້ອຍທັງຫຼາຍ ແກ່ຍາດທັງຫຼາຍ. ອີກປະການໜຶ່ງ ພວກຂ້ານ້ອຍທັງຫຼາຍ ຂໍອຸທິດສ່ວນບຸນສ່ວນກຸສົນທັງຫຼາຍເຫຼົ່ານີ້ ແຜ່ໄປຮອດດວງວິນຍານຂອງທ່ານນາງພູສອນ ໄຊຍະເພັດ ຜູ້ເປັນນ້ອງ ເປັນແມ່ ເປັນປ້າ ເປັນເອື້ອຍຂອງພວກຂ້າພະເຈົ້າທີ່ໄດ້ລ່ວງລັບໄປແລ້ວ ຂໍຈົ່ງມາຮັບເອົາສ່ວນບຸນສ່ວນກຸສົນທີ່ລູກທີ່ຫຼານ ແລະ ຍາດທັງຫຼາຍໄດ້ອຸທິດໃຫ້ໃນເວລາວັນນີ້ ຖ້າໄດ້ຮັບແລ້ວ ຂໍຈົ່ງໄປເກີດດີເຖິງສຸກ ຖ້າຕົກທຸກ ຂໍໃຫ້ພົ້ນຈາກທຸກ ຖ້າສຸກແລ້ວ ຂໍໃຫ້ສຸກຍິ່ງໆຂຶ້ນໄປ ຕະຫຼອດກາລະນານເທີນ. ສາທຸ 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 ອະນຸໂມທາມິ. ຂໍນິມົນພະສົງເນາະ ແມ່ນເນາະ ເຂົ້າພິຈາລະນາ. ບັດນີ້ກະໄດ້ເວລາວາງດອກໄມ້ແລ້ວພີ່ນ້ອງເນາະ ວາງດອກໄມ້ທູບທຽນໜ້າສົບແລ້ວພີ່ນ້ອງເນາະ. ຕອນນີ້ກະໃຫ້ອາຈົວໄປວາງກ່ອນ ແມ່ອອກກະຕາມຫຼັງ ແລ້ວກະມວນຊົນທີ່ພີ່ນ້ອງມາສົ່ງສະການກະໄປວາງດອກໄມ້ເນາະພີ່ນ້ອງເນາະ. ເອົາ ມົນຈົວກວາດໄມ້ ເອົາດອກໄມ້ທູບທຽນໄປວາງບັດນີ້ ເອົາໄປໃຫ້ຈົວ ແລ້ວກະຕິດຕາມມາເດີ ພໍ່ຂາວແມ່ຂາວເຂົ້າມາເລີຍ ບັດເຂົ້າມາເອົາດອກໄມ້ ທູບທຽນເຂົ້າໄປວາງ. ເອົາ ບາດນີ້ຊິພາພີ່ພານ້ອງໄປວາງດອກໄມ້ທູບທຽນໃຫ້ເພິ່ນຄັ້ງສຸດທ້າຍເນາະພີ່ນ້ອງເນາະ. ຕອນນີ້ກະກຳລັງຫວ່ານຂົນເງິນຂົນຫາແກ້ວຢູ່ພີ່ນ້ອງ. ຂໍປະຊາສຳພັນເດີບັນດາແຂກທີ່ມາຈາກບ້ານເໜືອ ບ້ານໃຕ້ ບ້ານໃກ້ ບ້ານໄກ ທັງຜູ້ທີ່ໄດ້ຊອງແລ້ວກະດີເນາະ ທັງຜູ້ທີ່ຍັງບໍ່ທັນໄດ້ກະດີ ຂໍເຂົ້າຕື່ມ ເອົາເຈົ້າພາບບໍ່ຫຼົງບໍ່ລືມ ເພິ່ນຢາຍຊອງບໍ່ໂສກບໍ່ເດີນ ກະແມ່ນໃຫ້ຢູ່ຄອງສົມປະກາດເດີ ເດີ ມື້ຕັ້ງບຸນແຈກແມ່ນມື້ວັນຄານເດີ ວັນຄານຊິມານີ້ແຫຼະເນາະ ເປັນມື້ຕັ້ງເນາະ ວັນພຸດຕອນເຊົ້າຕັກບາດຖວາຍສັງຄະທານແດ່ພະສົງສາມະ ສະສາງລ້າງຊ່ວຍສະເໜີຍຈັງໄລ ສິ່ງທີ່ບໍ່ດີ ແນວທີ່ບໍ່ຈົບບໍ່ງາມ ຖິ້ມໃຫ້ເບິດໄປ. ບັດນີ້ກໍຂໍໃຫ້ບັນດາຜູ້ທີ່ມາທີ່ມີແຕ່ຄວາມສຸກໃຈສະບາຍໃຈ ມີແຕ່ຄວາມສຸກຄວາມຈະເລີນເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມດັ່ງຄວາມມຸ່ງມາດປາດຖະໜາທຸກປະການເດີ ທຸກໆຄົນ ຜູ້ໃດບໍ່ກາບາລະມິບໍ່ເປັນວຽກເປັນງານເນາະ ອ້າວ ໄປຢູ່ເພິ່ນສຸກເດີ ປະສອນເດີ ອົກບໍ່ອຸ່ນສະພາບເພິ່ນອີກເທື່ອໜຶ່ງເດີ ເມື່ອຕາມປະເພນີເນາະ. ອ້າວ ຕອນນີ້ກະໄດ້ວາງດອກໄມ້ເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ຕອນວາງເພີງນີ້ຊິບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງເດີພີ່ນ້ອງເດີ. ເອົາ ເທົ່ານີ້ແຫຼະເດີພີ່ນ້ອງເດີ.